Good morning everyone. ສະບາຍດີທຸກຄົນ. ມື້ນີ້ຊິພາພີ່ນ້ອງມາເບິ່ງໝາກແອັບເປິ້ນນ້ອຍພີ່ນ້ອງ. ໝາກແອັບເປິ້ນນ້ອຍດົກໆ ຢູ່ໝ່ອງໄຮເວພີ່ນ້ອງເອີຍ. ແຕ່ວ່າເຂົາບໍ່ໃຫ້ຍ່າງດອກ ມາລັກຍ່າງພີ່ນ້ອງ ຍ່າງໄປທາງຂ້າງຊື່ ເພາະວ່າໝາກແອັບເປິ້ນແຖວນີ້ ໄດ້ຍິນເຂົາເຈົ້າບອກວ່າໝາກແອັບເປິ້ນດົກໆ ວ່າຊັ້ນ ກໍເລີຍວ່າຢູ່ໝ່ອງໃດ ຢູ່ແຖວໃກ້ເຮືອນເຈົ້າຫັ້ນວ່າໝາກແອັບເປິ້ນຫຼາຍໆ ວ່າຊັ້ນ ເຈົ້າຍ່າງໄປເບິ່ງເດີວ່າ. ອັນນີ້ໄຮເວພີ່ນ້ອງ ໄຮເວກໍແປວ່າເຂົາບໍ່ໃຫ້ຍ່າງນະແຖວໃກ້ນີ້ ແຕ່ວ່າຍ່າງຢູ່ນອກ ແຕ່ລັກມາຍ່າງ. ນີ້ເດ້ໝາກແອັບເປິ້ນ ວ້າວ ພີ່ນ້ອງມາເບິ່ງ ໝາກແອັບເປິ້ນນ້ອຍ ຫຼາຍແທ້ຫຼາຍວ່າ. ຜູ້ໃດຢາກມາເກັບເດີ ເຕັມເລີຍ. ນີ້ພີ່ນ້ອງ ມີສອງຕົ້ນຢູ່ນີ້. ໂອ້ຍ ຄົນບໍ່ເຫັນແລ້ວນີ້ ຄົນບໍ່ເຫັນຫຼາຍ ຄົນເຫັນຫຼາຍນີ້ໝົດແລ້ວນີ້ນະ. ຫຼາຍຂະໜາດເລີຍ ເຫັນບໍ່ພີ່ນ້ອງ? ຜູ້ໃດຢາກກິນສົ້ມມາເອົາເດີພີ່ນ້ອງເດີ ຫຼາຍອີ່ຫຼີ. ໝູ່ບອກວ່າໄປແມ້ຂ້າງເຮືອນເຈົ້າຫັ້ນ ໄປເບິ່ງວ່າຊັ້ນ ກໍເລີຍມາເບິ່ງ. ຫຼາຍຄັກພີ່ນ້ອງ.